ວິທີຕັ້ງຄ່າພຣີວິວເອກະສານແບບນີ້ ທີ່ເຮົາຈະຄົ້ນຫາເອກະສານໃນຫຼາຍເອກະສານນັ້ນ ເຮົາບໍ່ຢາກເປີດເຂົ້າໄປເບິ່ງເອກະສານ ເຮົາຕ້ອງເບິ່ງພຣີວິວຢູ່ນີ້ກ່ອນ. ໂດຍສະເພາະແມ່ນຂາອອກຂາເຂົ້າ ເພິ່ນມີເອກະສານຫຼາຍໆ ແລ້ວເພິ່ນຈະເລືອກຫາເອກະສານ ແລ້ວເພິ່ນບໍ່ຢາກເສຍເວລາທີ່ຈະມາເປີດເບິ່ງແຕ່ລະອັນນີ້ ກໍມາເບິ່ງເອົາຢູ່ໃນນີ້. ວິທີຕັ້ງຄ່ານີ້ ໃຫ້ເຮົາເຂົ້າມາໃນວິວ ຈາກນັ້ນເຮົາມາເຕັກໃສ່ພຣີວິວຕົວນີ້. ທຳອິດມັນຈະບໍ່ມີແບບນີ້ ເຮົາຕ້ອງດັບເບິນຄລິກເຂົ້າມາແລ້ວກໍເປີດ ຈະສາມາດເຫັນເອກະສານ. ແລ້ວເຮົາມາຄລິກໃສ່ຕົວພຣີວິວນີ້ ເຮົາກໍບໍ່ຈຳເປັນຕ້ອງໄດ້ເປີດເອກະສານ ເພາະວ່າເຮົາເບິ່ງພຣີວິວເອົາຢູ່ໃນນີ້ວ່າເອກະສານຕົວນີ້ມັນແມ່ນຕົວໃດ. ແລ້ວໃນການຈະຕັ້ງໃຫ້ມັນພຣີວິວເບິ່ງແບບນີ້ ເຮົາຕ້ອງໄດ້ໄປລົງໂປຣແກຣມ Adobe Acrobat ຕົວນີ້ Adobe Acrobat ນີ້ ລິງດາວໂຫຼດນີ້ແມ່ນຂ້າພະເຈົ້າຈະໄວ້ຢູ່ໃນ description ເນາະ ໃຫ້ບັນດາທ່ານເຂົ້າໄປເບິ່ງໃນຫັ້ນ. ສຳລັບການແນະນຳການພຣີວິວເອກະສານໃນຄອມພິວເຕີກໍແມ່ນມີພຽງສ່ຳນີ້.